ລະຄອນງິ້ວຕຽນ ອັນຍະມະນີອັນລ້ຳຄ່າຂອງລະຄອນງິ້ວດັ້ງເດີມຢຸນນານ. ຕຽນຈູ ຫຼື ລະຄອນງິ້ວຕຽນ ແມ່ນປະເພດຂອງລະຄອນງິ້ວດັ້ງເດີມທີ່ມີລັກສະນະເປັນຕົວແທນຫຼາຍທີ່ສຸດຂອງແຂວງຢຸນນານ, ມີປະຫວັດສາດມາເກືອບ 300 ປີ. ໃນປີ 2008 ໄດ້ຖືກບັນຈຸເຂົ້າໃນລາຍຊື່ມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸລະດັບຊາດຂອງຈີນ. ຄຳວ່າຕຽນ ແມ່ນຊື່ຫຍໍ້ຂອງແຂວງຢຸນນານ. ລະຄອນງິ້ວຕຽນຈຶ່ງໄດ້ຊື່ນີ້ມາດ້ວຍເຫດຜົນນີ້. ຫົວຂໍ້ເນື້ອໃນຂອງລະຄອນງິ້ວຕຽນມີຄວາມອຸດົມສົມບູນຫຼາຍ, ມີທັງຕຳນານຄວາມຊື່ສັດຂອງວີລະບຸລຸດໃນປະຫວັດສາດ ແລະ ຍັງມີການຈາກລາຢ່າງເຈັບປວດຂອງຄວາມຮັກໃນກຸ່ມປະຊາຊົນ. ຍັງໄດ້ສະແດງໃຫ້ເຫັນເຖິງຊີວິດປະຈຳວັນຂອງປະຊາຊົນທົ່ວໄປ, ນຳສະເໜີສັງຄົມໃນຫຼາກຫຼາຍຮູບແບບຢ່າງມີຊີວິດຊີວາ. ການສະແດງໃຫ້ເຫັນເຖິງຄວາມສຳຄັນຕໍ່ກັບທັກສະສີ່ຢ່າງຄື ຮ້ອງ, ເຮັດ, ເລົ່າ, ສູ້. ການຮ້ອງຖືເປັນແກ່ນສຳຄັນ. ຕົວລະຄອນທີ່ແຕກຕ່າງກໍມີສຽງຮ້ອງທີ່ແຕກຕ່າງກັນ. ບົດພະເອກຈະມີສຽງດັງກັງວານມີພະລັງ, ບົດນາງເອກກໍຈະອ່ອນຫວານນຸ້ມນວນ. ສຽງຮ້ອງການສະແດງຖ່າຍທອດອາລົມໄດ້ຢ່າງສວຍງາມ. ເຮັດ ໝາຍເຖິງການເຮັດວາງທ່າທາງຂອງຮ່າງກາຍ ແລະ ການສະແດງອາລົມ, ການເຄື່ອນໄຫວເກີນຈິງທີ່ຖ່າຍທອດຈິດວິນຍານ. ເມື່ອມີຄວາມສຸກ ກໍແກວ່ງແຂນເສື້ອ, ຍິ້ມຫົວ, ເມື່ອມີຄວາມໂສກເສົ້າກໍປິດໜ້າກົ້ມຫົວລົງ. ເຖິງແມ່ນວ່າບໍ່ເຂົ້າໃຈພາສາຖິ່ນຂອງຢຸນນານ ກໍສາມາດເຂົ້າໃຈເຖິງບົດລະຄອນ. ເລົ່າ ແມ່ນເລົ່າບົດສົນທະນາໃນລະຄອນງິ້ວ, ຈັງຫວະຖືກຈັດແບ່ງຢ່າງຈະແຈ້ງ. ບາງຄັ້ງກໍຄືກັບການເລົ່າ, ບາງຄັ້ງກໍຄືການສົນທະນາ ເພື່ອຖ່າຍທອດເຖິງການສື່ສານຂອງຕົວລະຄອນໄດ້ຢ່າງຊັດເຈນ. ສູ້ ໝາຍເຖິງສິລະປະການຕໍ່ສູ້, ມີການເຄື່ອນໄຫວທີ່ພົບເຫັນເລື້ອຍໆ ເຊັ່ນ ຕີລັງກາ, ເຕະ, ຟັນດາບ, ປືນ ແລະ ອື່ນໆ, ມີສີສັນໜ້າຕື່ນເຕັ້ນຄືກັນກັບການສະແດງກັງຟູນ້ອຍ. ດົນຕີສຽງຮ້ອງສາມແບບໃຫຍ່ທີ່ເປັນເອກະລັກຄື ຊືຊຽນ ມີສຽງຮ້ອງດັງກັງວານ ແຝງດ້ວຍຄວາມໂດດດ່ຽວໜ້ອຍໜຶ່ງ, ເໝາະກັບການສະແດງການຕໍ່ສູ້ລະຫວ່າງຄວາມຊື່ສັດກັບຄວາມຊົ່ວຮ້າຍ ແລະ ຄວາມຮັກຫອມປະເທດຊາດ. ຫູຊິນ ມີສຽງຮ້ອງທີ່ຕ່ຳ ແລະ ອ່ອນໂຍນ ຄືສຽງເວົ້າ, ສຽງໄຫ້, ມັກໃຊ້ກັບການສະແດງຮູ້ສຶກທີ່ໂສກເສົ້າ ແລະ ຄິດຄະນຶງຫາ. ສຽງຢາງ ເປັນສຽງຮ້ອງທີ່ມີຈັງຫວະທີ່ໄວຈະແຈ້ງ, ມ່ວນຊື່ນ, ມີຊີວິດຊີວາ, ສ່ວນຫຼາຍໃຊ້ກັບສາກລະຄອນທີ່ຕະຫຼົກ, ເຕັມໄປດ້ວຍກິ່ນອາຍຂອງຊີວິດ. ນັກສະແດງຮຽນສິລະປະຕັ້ງແຕ່ນ້ອຍ, ແຕ່ລະມື້ຈະຝຶກແອບການຈີກຂາ, ຍືດຫຼັງ, ມ້ວນໂຕ ແລະ ອອກສຽງຊ້ຳໄປຊ້ຳມາ. ຄຳເວົ້າທີ່ວ່າ 1 ນາທີເທິງເວທີ ມາຈາກ 10 ປີຂອງການຝຶກຊ້ອມລຸ່ມເວທີ ແມ່ນການບັນຍາຍອັນແທ້ຈິງຂອງພວກເຂົາ. ອາຈານອາວຸໂສຖ່າຍທອດມຸມຂອງການເຄື່ອນໄຫວ ແລະ ຈຸດເໝາະສົມຂອງການສະແດງອອກໃຫ້ຢ່າງລະອຽດ ເພື່ອຮັບປະກັນວ່າ ສິລະປະສີມືໄດ້ຮັບການຖ່າຍທອດຈາກຮຸ່ນສູ່ຮຸ່ນ. ຊຸດເສື້ອຜ້າຂອງລະຄອນງິ້ວມີສີສັນສົດໃສ, ການປັກແຊວລະອຽດງົດງາມ, ທຸກຜືນລ້ວນແຕ່ແມ່ນງານສິລະປະ. ການແຕ້ມລາຍເທິງໜ້າໃນການແຕ່ງໜ້າແມ່ນມີຄວາມພິຖີພິຖັນເປັນພິເສດ. ສີຂອງການແຕ່ງໜ້າງິ້ວເປັນສີລັກສະນະຂອງນິໄສ ເຊັ່ນ ໜ້າແດງແມ່ນໝາຍເຖິງຊື່ສັດກ້າຫານ, ໜ້າຂາວແມ່ນໝາຍເຖິງການຫຼອກລວງ, ໜ້າດຳແມ່ນໝາຍເຖິງຄວາມຊື່ກົງ. ປະສານກັບເຄື່ອງປະດັບເທິງຫົວ ແລະ ອຸປະກອນ ກໍໄດ້ຮ່ວມປະກອບສ້າງກັນອອກມາເປັນໂລກແຫ່ງລະຄອນງິ້ວທີ່ງົດງາມ ແລະ ແທ້ຈິງ. ລະຄອນງິ້ວຕຽນໄດ້ປະສານສົມທົບກັບວັດທະນະທຳ, ດົນຕີ, ການເຕັ້ນລຳ ແລະ ສິລະປະ ແມ່ນສ່ວນປະກອບອັນສຳຄັນຂອງລະຄອນງິ້ວດັ້ງເດີມຂອງຈີນ, ທັງແມ່ນປ່ອງຢ້ຽມອັນມີຊີວິດຊີວາໃນການເຂົ້າໃຈວັດທະນະທຳຂອງຢຸນນານ.